ມື້ນີ້ກໍເປັນວັນສິນໃຫຍ່ເນາະພີ່ນ້ອງເນາະ, ລູກເຕົ້າຂອງຂ້າພະເຈົ້າກໍໄດ້ເຮັດຄືເກົ່າຄືເດີມນັ້ນແຫຼະ, ເພາະວ່າຂ້າພະເຈົ້າບົ່ມສອນລູກຂອງຂ້າພະເຈົ້າມາຕັ້ງແຕ່ນ້ອຍໆ, ຕັ້ງແຕ່ເຂົາເຈົ້າຮູ້ຄວາມ ກໍພາລູກພາເຕົ້າເຮັດແບບນີ້ມາຕະຫຼອດເນາະພີ່ນ້ອງເນາະ, ຈົນ 10 ກວ່າປີເນາະ. ເພາະສະນັ້ນ ການບົ່ມສອນລູກເຮົາ ຂັດເກົານິໄສໃຈຄໍເຂົາເຈົ້າໃຫ້ຮູ້ຈັກກະຕັນຍູກະຕະເວທີນັ້ນ ເປັນສິ່ງທີ່ພໍ່ແມ່ທຸກຄົນຕ້ອງຄວນທຳເນາະພີ່ນ້ອງເນາະ. ລູກເຕົ້າເຮົາກໍຈະຮູ້ຈັກຮັກພີ່ຮັກນ້ອງ ຮັກພໍ່ຮັກແມ່. ອັນນີ້ແຫຼະເປັນສິ່ງທີ່ບົ່ມສອນຈິດໃຈຂອງເຂົາເຈົ້າ, ໃຫຍ່ມາເຂົາເຈົ້າກໍຈະຮູ້ຈັກຄວາມ ຮູ້ຄວາມດີ ຮູ້ຄວາມຊົ່ວເນາະ, ສິ່ງໃດທີ່ດີ ສິ່ງໃດທີ່ບໍ່ດີ ເຮົາກໍບົ່ມສອນລູກຂອງເຮົາເນາະພີ່ນ້ອງເນາະ, ເພື່ອຕົກລູກຕົກເຕົ້າໄປ ເຂົາເຈົ້າກໍຈະເຮັດແບບທີ່ເຮົາພາເຮັດເນາະພີ່ນ້ອງເນາະ. ອັນນີ້ມັນກໍເປັນສະເພາະແຕ່ຄອບຄົວຂອງຂ້າພະເຈົ້າເນາະ, ສຳລັບຄົນອື່ນນັ້ນກໍບໍ່ຮູ້ເນາະພີ່ນ້ອງເນາະ, ແຕ່ຖ້າເຮັດໄດ້ກໍດີ ກໍຝາກກັນໄວ້ເນາະພີ່ນ້ອງເນາະ.